ສະບາຍດີແອດມິນແຂວງທົ່ວປະເທດເນາະ. ພໍດີມີທາງແຂວງສາລະວັນເພິ່ນຖາມມາວ່າເຮົາຊິເອົາພາລະບົດບາດ ຂອງຈາກການຈັດຕັ້ງ ຫຼືວ່າປະຫວັດຄວາມເປັນມາໃສ່ຄໍລັມນີ້ແນວໃດເນາະ. ໃນຕົວຢ່າງນີ້ ຂ້າພະເຈົ້າຊິຍົກຕົວຢ່າງເອົາແຂວງສາລະວັນເລີຍເນາະ. ທີ່ເພິ່ນເຮັດມານີ້ກໍຖືວ່າໂອເຄແລ້ວເນາະ, ພາລະບົດບາດເພິ່ນລົງ. ໂອເຄ ຖືວ່າໄດ້ຢູ່ເນາະ, ແຕ່ວ່າຂ້າພະເຈົ້າຊິມາແນະນຳວິທີ ງ່າຍໆເນາະ. ໂອເຄ ສາມາດ ເຂົ້າໃຈໄດ້ງ່າຍເນາະ. ຍົກຕົວຢ່າງຂອງສູນກາງເຮົາເນາະ ມັນຈະມີແບບນີ້ ແຕ່ວ່າຂອງແຂວງເຮົາເຮັດໜ້າດຽວເລີຍກໍໄດ້ເນາະ. ວັດຄວາມເປັນມາ ແລ້ວກະໃສ່ ແລ້ວກະຮູບພາບເພິ່ນໃສ່ ແລ້ວກະຕໍ່ມາກໍຈະແມ່ນພາລະບົດບາດເນາະ ແລ້ວກະກົງຈັກການຈັດຕັ້ງກໍໄດ້ເນາະ. ເພາະວ່າທາງສູນກາງເຮົາມີຫຼາຍກົມ ສະນັ້ນເຮົາຕ້ອງໄດ້ແຍກອອກເນາະ. ແຕ່ວ່າຂ້າພະເຈົ້າຄິດວ່າທາງແຂວງເຮົາ ກໍບໍ່ຫຼາຍປານໃດ ກໍສາມາດເຮັດໜ້າດຽວແບບນີ້ເລີຍກໍໄດ້ ກໍສະດວກດີເນາະ. ໂອເຄ ເຮັດແນວໃດເນາະ ດຽວຊິຍົກຕົວຢ່າງໃຫ້ເບິ່ງເນາະ. ຫຼັງຈາກເຂົ້າມາໜ້າແດັຊບອດແບບນີ້ເນາະ ແດັຊບອດແບບນີ້ ແມ່ນໃຫ້ໄປທີ່ໂພສເນາະ ແອັດນິວ ຄືເກົ່າເນາະ. ເຮົາໃສ່ຫົວຂໍ້ເນາະ ປະຫວັດຄວາມເປັນມາ ຖ້າແມ່ນແຂວງໃດມີກໍໃສ່ເນາະ ພາລະບົດບາດ ໂອເຄ ແລະ ກົງຈັກ ໂອ້ ແລ້ວບາດໜຶ່ງ ລົງ ໂອເຄ ເລືອກກົງຈັກການຈັດຕັ້ງ ໂດເມນໜຶ່ງເນາະ ເຮົາກໍໃສ່ໂດເມນໜຶ່ງ ຂໍ້ໜຶ່ງ ຕອນຄອມເມັນມາ ໝາຍສີເຂັ້ມໄວ້ເນາະ ໝາຍສີເຂັ້ມໄວ້ ໂອເຄ ຊິບເອັນເຕີລົງເນາະ ກັອບປີ້ແລ້ວ ເຮົາກຽມໄວ້ລະ ປະຫວັດຄວາມເປັນມາ ເພຈໃສ່ເນາະ ຖ້າມີເອົາຮູບໃສ່ກໍໄດ້ເນາະ ອ່ານຕົວຢ່າງວ່າ ຂ້າພະເຈົ້າຊິເອົາຮູບໃສ່ເນາະ ຜູ້ທີໜຶ່ງ ແຕ່ປີໃດຫາປີໃດ ຢ່າງ ຂ້າພະເຈົ້າຈະຍົກສອງຮູບນີ້ເນາະ ໃສ່ ດຽວ ຄອນໂທນ ຄັດໄປກ່ອນເນາະ ຜູ້ທີໜຶ່ງໃສ່ ຄອນໂທນ ຊິບ ເອັນເຕີເນາະ ທ່ານ ປະຈຳການແຕ່ປີໃດ 1989 ຫາ 2000 ຕົວຢ່າງວ່າເນາະ ຕົວຢ່າງຊື່ເດີ ສະຫາຍ ໂອເຄ ຕໍ່ໄປເນາະ ລົງແຖວ ເຮັດໃສ່ຕົວກີ້ນີ້ແມ່ນບໍ່ ເລກສອງ ລຶບອອກກ່ອນ ທ່ານ ຕໍ່ໄປເນາະ ອາດຈະປີ 2001 ຫາ 2010 ຫາ 2005 ຊະ ແລ້ວກະຕໍ່ໆໄປເນາະ ຖ້າວ່າມີຫຼາຍທ່ານເຮົາກໍໃສ່ຕໍ່ໆລົງມາ ມີຂໍ້ຕໍ່ໄປເນາະ ເຮົາຈະຍົກຕົວຢ່າງເດີ ຂໍ້ຕໍ່ໄປແມ່ນຫຍັງ ກໍແມ່ນພາລະບົດບາດເນາະ ພາລະບົດບາດ ໂອເຄ ເຮົາກໍເອົາເລກອອກມາເນາະ ເລກ ມີກໍຈຳເມັດສອງ ພາລະບົດບາດ ໂອເຄ ໝາຍເຂັມໃສ່ເນາະ ພາລະບົດບາດເຮົາເລກທີຫຍັງ 25 ເມສາ 2003 ເນາະ ລົງວັນທີ ເອົາເລກທີ ຂໍອະໄພເນາະ ເລກທີ 25 ຕົວຢ່າງ ທັບ ຄອ ອ ລົງວັນທີ 26 ເມສາ 2024 ກົດອ່ານ ແລະ ດາວໂຫຼດເນາະ ເຮັດແບບເກົ່າເຮົາແຫຼະ. ໂອເຄ ຄລິກຂວາເນາະ ເຮົາກໍອັບໂຫຼດລົງເນາະ ອັບ ອັບໂຫຼດ PDF ລົງເນາະ. ໃນກໍລະນີຂ້າພະເຈົ້າອັບໂຫຼດແລ້ວເນາະ ຖ້າວ່າມັນຫຼາຍກວ່າ 3 ເມັກເນາະ ໃຫ້ບັນດາທ່ານມາເຂົ້າໂຕນີ້ເນາະ ທີ່ວ່າເຮົາໄດ້ຝຶກອົບຮົມກັນ ເພື່ອຈະບີບໄຟລ໌ ເຫັນບໍ່? ເພື່ອຈະບີບໄຟລ໌ຈາກ 3 ເມັກມາເປັນ 1 ເມັກເນາະ. ໂອເຄ ອັບລົງມາຮຽບຮ້ອຍແລ້ວເນາະ ຂ້າພະເຈົ້າຈະກັອບລິງໂຕນີ້ ແລ້ວກັບມາໜ້ານີ້ ທາສີເນາະ ແປະລິງໃສ່ເນາະ ຄລິກຂວາ ເພສໃສ່ ແລ້ວກົດແອັບພາຍ ຮຽບຮ້ອຍເນາະ ຖືວ່າສຳເລັດເນາະ. ຕໍ່ໄປແມ່ນຂໍ້ 3 ແມ່ນກົງຈັກການຈັດຕັ້ງເນາະ. ໂຕນີ້ເຮົາໄດ້ອອກແບບຮຽບຮ້ອຍແລ້ວເນາະ ອອກແບບຮຽບຮ້ອຍແລ້ວ ແລ້ວເຮົາກໍເອົາຮູບມາໃສ່ໂລດແລ້ວເນາະ ອັບໂຫຼດຮູບເຮົາມາໃສ່ເລີຍ. ໃນຕົວຢ່າງນີ້ຂ້າພະເຈົ້າຊິອັບຮູບຕົວຢ່າງທີ່ວ່າເຈົ້າໄດ້ເຮັດເນາະ ຄືແບບນີ້ນະ ປະມານນີ້ເນາະ. ເອງກໍເປັນຮູບແບບນີ້ ມີຫົວໜ້າ ມີຮອງ ມີຫຍັງລົງໄປແຫຼະ ແຕ່ມາຂະຫຍາຍເນາະ ເອດິດ ໃສ່ຟູນເນາະ ໃສ່ແລ້ວກໍອັບໂຫຼດ ເຫັນບໍ່? ເຮົາກໍເລືອກຫຍັງບາດນີ້? ເຮົາເລືອກເປັນຮູ້ຈັກ ຄ ຂ ແມ່ນບໍ່? ນີ້ເຮົາກໍຕິກອອກເນາະ ແທັສຄາວເຮົາບໍ່ໃສ່ ເຫັນບໍ່? ເຮົາກໍໃສ່ແທັສ ຕົວນີ້ເຮົາກໍໃສ່ແຮັຊແທັກ ຕົວນີ້ວ່າເປັນວັດຄວາມເປັນມາ ແລະ ບົດບາດເນາະ. ນີ້ໃສ່ຮູບເນາະ ເຮົາກໍໃສ່ຮູບຫຍັງ? ເຮົາກໍໃສ່ຮູບໂລໂກ້ເຮົາໂລດແຫຼະເນາະ. ໂລໂກ້ເຮົາມີບໍ່? ຮູບໂລໂກ້ແຂວງເຮົາເລີຍໂລດແຫຼະເນາະ. ຄັນມັນຍັງບໍ່ໄດ້ ໃຜຍັງບໍ່ໄດ້ອອກແບບໂລໂກ້ ເຮົາກໍໃສ່ຮູບທຸງພັກເຮົາແມ່ນຕິ. ປະມານນີ້ເນາະ ຂ້າພະເຈົ້າຈະເອົາໂລໂກ້ໂຕນີ້ໃສ່. ໂອເຄ ຮຽບຮ້ອຍເນາະ. ກວດຄືນເນາະ ລົງແມ່ງໜຶ່ງ ວ່າປະຫວັດຄວາມເປັນມາຖືກບໍ່? ຖືກແລ້ວເນາະ ມັນອາດຈະຫຍັບມາອີກ ແບບນີ້ກໍໄດ້ເນາະ. ໃຫ້ມັນເຄິ່ງກັນເນາະ ໃຫ້ມັນເຄິ່ງກັນ. ໂອເຄເນາະ ປະຫວັດຄວາມເປັນມາ ທ່ານຜູ້ທີໜຶ່ງ ຜູ້ທີສອງ ສາມ ສີ່ ລົງມາເນາະ ຈົນສຸດ ເປັນຜູ້ປັດຈຸບັນເນາະ. ເອົາບົດບາດຮຽບຮ້ອຍເນາະ ນີ້ ກົງຈັກການຈັດຕັ້ງເນາະ ໃສ່ຟີເຈີອິມເມຈຮຽບຮ້ອຍ ເຮົາກະໂພສໄປແລ້ວເນາະ ເຜີຍແຜ່ເລີຍເນາະ. ເຜີຍແຜ່ແລ້ວຮຽບຮ້ອຍເນາະ ແລ້ວມັນກໍຈະມາຢູ່ນີ້ ເຫັນບໍ່? ມາຣີເຟຣຊກ່ອນເນາະ ຣີເຟຣຊກ່ອນ ນີ້ ມັນຈະມາຢູ່ນີ້ເນາະ. ດຽວລອງຕິກເຂົ້ານີ້ເບິ່ງ ຮູ້ຈັກ ຄ ຂ ນີ້ປັບ ນີ້ ມັນຈະມາຢູ່ນີ້ເນາະ. ເຂົ້າມານີ້ກໍຕິກປັບນີ້ເລີຍເນາະ. ນີ້ ເຫັນບໍ່? ປະມານນີ້ເນາະ. ສົມມຸດວ່າຜູ້ເຂົ້າມາເບິ່ງເນາະ ເຂົາກໍຈະເຫັນກົງຈັກການຈັດຕັ້ງເຮົາ. ຜູ້ເຂົ້າເບິ່ງກໍສາມາດຊູມໄດ້ເດີ ຄອນໂທນເລັກບວກເນາະ ຊູມເບິ່ງໄດ້ ເຫັນບໍ່? ຖ້າບໍ່ຢາກຊູມ ຢາກໄດ້ຮູບໄປເບິ່ງ ໄປປະກອບເອກະສານ ເຮົາກໍຄລິກຂວາແລ້ວແຫຼະເນາະ ກັອບປີ້ຮູບໄປໄດ້ເລີຍເນາະ. ໂອເຄເນາະ ແບບທີໜຶ່ງ ແບບທີສອງ ແລ້ວແຕ່ແຂວງປະດິດສ້າງເນາະ ອາດຈະໃສ່ແຕ່ລະນັ້ນກໍໄດ້. ຄືສາລະວັນນີ້ເພິ່ນກໍໃສ່ ໂຕນີ້ແມ່ນພາລະບົດບາດເນາະ ໂຕນີ້ແມ່ນຫົວໜ້າແຕ່ລະສະໄໝເນາະ ອາດຈະແມ່ນຕໍ່ໄປກໍແມ່ນກົງຈັກການຈັດຕັ້ງບໍ່ ຫຼືວ່າແມ່ນຫຍັງກໍໄດ້ເນາະ ຫຼືວ່າເຮັດບາດດຽວແບບນີ້ເລີຍກໍໄດ້ເດີ. ເອົາ ຂອບໃຈເດີ ເຈີກັນຄລິບໜ້າເນາະ.